ະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ການລາຍງານຂ່າວສານຕ່າງປະເທດ. ພົບກັນມື້ນີ້ກໍໄດ້ນຳເອົາຂ່າວມາໃຫ້ທ່ານໄດ້ຕິດຕາມຮັບຊົມ. ຈີນຮຽກຮ້ອງໃຫ້ຣັດເຊຍເພີ່ມທະວີການສົມທົບໃນບຣິກ. ວັນທີ 23 ມິຖຸນາ, ທ່ານ ຫວັງ ອີ ລັດຖະມົນຕີການຕ່າງປະເທດຈີນ ຮຽກຮ້ອງໃຫ້ຈີນ ແລະ ຣັດເຊຍ ເພີ່ມທະວີການປະສານສົມທົບ, ຊຸກຍູ້ກົນໄກກຸ່ມບັນດາພື້ນຖານເສດຖະກິດຫາກໍພົ້ນເດັ່ນ ບຣິກ ສືບຕໍ່ພັດທະນາ ກາຍເປັນກຳລັງແກ່ນສານຂອງທາງທິດໃຕ້ທົ່ວໂລກ. ໃນຂໍ້ມູນທີ່ໄດ້ເອົາລົງໃນເວັບໄຊກະຊວງການຕ່າງປະເທດຈີນ, ທ່ານ ຫວັງ ອີ ລັດຖະມົນຕີການຕ່າງປະເທດຈີນ ໄດ້ມີການພົບປະກັບທ່ານ ເຊີເກີ ຊອຍກູ ເລຂາສະພາຄວາມໝັ້ນຄົງສະຫະພັນຣັດເຊຍ. ໃນກອງປະຊຸມໄດ້ປຶກສາຫາລືກ່ຽວກັບຄວາມໝັ້ນຄົງແຫ່ງຊາດຂອງບັນດາປະເທດບຣິກຄັ້ງທີ 16 ຢູ່ນິວເດລຮີ ອິນເດຍ ແຕ່ວັນທີ 22 ຫາ 23 ມິຖຸນາ ປີ 2026 ນີ້. ໃນການພົບປະ, ທ່ານລັດຖະມົນຕີການຕ່າງປະເທດຈີນ ຫວັງ ອີ ຢືນຢັນວ່າ ປັກກິ່ງພ້ອມແລ້ວທີ່ຈະພ້ອມກັບມົສກູ ສືບຕໍ່ເພີ່ມທະວີການປະສານສົມທົບຍຸດທະສາດຮອບດ້ານ, ຊຸກຍູ້ການພັດທະນາຂອງແຕ່ລະປະເທດ, ພ້ອມທັງປະກອບສ່ວນໃຫ້ແກ່ສັນຕິພາບ ແລະ ການພັດທະນາທົ່ວໂລກ. ກຳປັ່ນຮົບອິນຢູເດກິລີ ແລະ ອິນທາລາກິລີ ຂອງກອງທັບເຮືອອິນເດຍ ໄດ້ເຂົ້າທຽບທ່າເຮືອສາກົນ ຍາຮົງແຄງໂຮຍ ໃນຕອນເຊົ້າວັນທີ 22 ມິຖຸນາ 2026 ນີ້, ນຳໂດຍພົນໂທ ອາລັອກ ອານັນດາ ຜູ້ບັນຊາການກອງເຮືອຕາເວັນອອກ ພ້ອມກັບນາຍທະຫານເຮືອ 610 ຄົນ, ເລີ່ມຕົ້ນການຢ້ຽມຢາມມິດຕະພາບນະຄອນໂຮຈິມິນ ເປັນເວລາ 3 ວັນ. ການຢ້ຽມຢາມນະຄອນໂຮຈິມິນຂອງກອງທັບເຮືອອິນເດຍຄັ້ງນີ້ ເປັນການປະກອບສ່ວນເຂົ້າໃນການເພີ່ມທະວີສາຍພົວພັນມິດຕະພາບທີ່ເປັນມູນເຊື້ອ ແລະ ເພີ່ມທະວີການພົວພັນຄູ່ຮ່ວມມືຍຸດທະສາດຮອບດ້ານ ລະຫວ່າງຫວຽດນາມ ແລະ ອິນເດຍ. ເວົ້າລວມ, ການຮ່ວມມືດ້ານປ້ອງກັນປະເທດລະຫວ່າງສອງປະເທດ, ເວົ້າສະເພາະໃນລະຫວ່າງການຢ້ຽມຢາມນະຄອນໂຮຈິມິນ, ພະນັກງານ ແລະ ລູກເຮືອຂອງເຮືອຮົບສອງລຳ ໄດ້ເຂົ້າຮ່ວມກິດຈະກຳຕ່າງໆ ເຊັ່ນ ວາງພວງມາລາທີ່ອະນຸສອນສະຖານໂຮຈິມິນ, ເຂົ້າຢ້ຽມຄຳນັບຜູ້ນຳຄະນະກຳມະການປະຊາຊົນນະຄອນໂຮຈິມິນ ແລະ ຢ້ຽມຊົມສະຖານທີ່ວັດທະນະທຳ, ວັດຖຸບູຮານທາງປະຫວັດສາດຫຼາຍແຫ່ງຂອງນະຄອນໂຮຈິມິນ. ແລະ ທີ່ຜ່ານໄປນັ້ນກໍແມ່ນການລາຍງານຂ່າວສານຕ່າງປະເທດທີ່ໄດ້ນຳມາໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ມາຮອດນີ້ເວລາຂອງການລາຍງານຂ່າວສານຕ່າງປະເທດກໍໄດ້ໝົດລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ສະບາຍດີ.